ສະບາຍດອກ ສະບາຍດີ. ດຽວມື້ນີ້ຊິພາມາສອນວິທີການສະໝັກບັນຊີຂອງ Broker Connect ເນາະ ວ່າເຮັດແບບໃດ. ດຽວເຮົາໄປເບິ່ງນຳກັນເລີຍ. ອັນດັບແລກເນາະ ໃຫ້ເຮົາກົດເຂົ້າໄປທີ່ລິງທີ່ທາງຜູ້ດູແລສົ່ງໃຫ້ເຮົາເນາະ. ຂໍ້ດີຂອງການທີ່ເຮົາສະໝັກຜ່ານລິງຂອງຜູ້ດູແລກໍຄື ເວລາທີ່ເຮົາມີບັນຫາເນາະ ເຂົາເຈົ້າຈະເປັນຄົນທີ່ຊ່ວຍເບິ່ງ ແລ້ວກໍຊ່ວຍແກ້ບັນຫາໃຫ້ເຮົາ. ຫຼັງຈາກທີ່ເຮົາກົດເຂົ້າມາໃນລິງແລ້ວ ເຮົາກໍຈະເຈີໜ້ານີ້ເລີຍ. ອັນດັບແລກກໍຄືໃຫ້ເຮົາມາຕື່ມຂໍ້ມູນຂອງເຮົາຕາມນີ້ເລີຍເນາະ ເປັນຂໍ້ມູນສ່ວນໂຕຂອງເຮົາ. ມາ ດຽວເຮົາມາຕື່ມນຳກັນເລີຍເນາະ. ໂຕທຳອິດນີ້ແມ່ນໃຫ້ເຮົາໃສ່ເປັນນາມຂອງເຮົາເນາະ, ຖ້າວ່າເຮົາເປັນຜູ້ຊາຍກໍໃສ່ເປັນມິສເຕີ. ຫຼັງຈາກນັ້ນເນາະ ໃຫ້ເຮົາໃສ່ເປັນຊື່ເນາະ, ຊື່ໂຕນີ້ແມ່ນຕ້ອງເປັນຊື່ແທ້ເນາະ. ຖ້າວ່າໃຜທີ່ໃຊ້ພາສປອດໃນການສະໝັກ ກໍຄືຄວນຈະເປັນຊື່ທີ່ຕົງຕາມພາສປອດເລີຍເນາະ, ເພາະວ່າທາງໂບຣກເກີເນາະ ເວລາທີ່ເຂົາເຈົ້າກວດສອບຂໍ້ມູນ ແມ່ນເຂົາເຈົ້າຈະກວດສອບເບິ່ງວ່າຂໍ້ມູນທີ່ເຮົາກອກເຂົ້າໄປເນາະ ມັນຕົງກັບທີ່ມີຢູ່ໃນເອກະສານຂອງເຮົາບໍ່. ຖ້າວ່າມັນບໍ່ຕົງກັນເນາະ ເຂົາເຈົ້າຈະບໍ່ໃຫ້ບັນຊີຂອງເຮົາຜ່ານ. ສະນັ້ນໂຕນີ້ຕ້ອງກອກດີໆເນາະ, ບໍ່ຄວນໃສ່ມົ້ວເນາະ, ໂຕນີ້ຕ້ອງກອກຕາມເອກະສານຂອງເຮົາ. ຫຼັງຈາກນັ້ນແມ່ນໃຫ້ເຮົາມາເລືອກປະເທດເນາະ, ກໍຄືໃສ່ເປັນລາວເລີຍ. ໂອ້ຍ ກົດຜິດ. ໃສ່ເປັນລາວເນາະ. ຫຼັງຈາກນັ້ນມາເລືອກຊິຕີ້ ກໍຄືເປັນເມືອງ ຫຼືວ່າເປັນແຂວງທີ່ເຮົາຢູ່ເນາະ. ອັນນີ້ຄືເຮົາຢູ່ວຽງທຽນ ກໍໃສ່ເປັນວຽງທຽນເລີຍ. ຕໍ່ມາເນາະ ໃສ່ແອັດເດຣສ. ສຳລັບແອັດເດຣສນີ້ແມ່ນໃສ່ເປັນຊື່ບ້ານເນາະ, ບ້ານທີ່ເຮົາຢູ່ປັດຈຸບັນເລີຍ. ຫຼັງຈາກນັ້ນຊິບໂຄດ, ຊິບໂຄດໂຕນີ້ແມ່ນຈະເປັນຕົວເລກໄປສະນີເນາະ, ກໍຄືໃສ່ເປັນຕົວເລກໄປສະນີຂອງລາວເລີຍ. ຖ້າວ່າໃຜທີ່ບໍ່ຮູ້ເນາະ ກໍໃສ່ເປັນຫ້າຕົວເລກກໍໄດ້. ຫຼັງຈາກທີ່ເຮົາກອກໃສ່ເບິດແລ້ວເນາະ ເຮົາມາກົດທີ່ຄອນທິນິວໄດ້ເລີຍເນາະ. ປຶບ ຫຼັງຈາກທີ່ເຮົາກົດຄອນທິນິວມາແລ້ວເນາະ ມັນຈະຂຶ້ນມາທີ່ໜ້ານີ້ ກໍຄືເຂົາເຈົ້າໃຫ້ໃສ່ເປັນພິນເນາະ ທີ່ເຂົາເຈົ້າສົ່ງ, ເຊິ່ງພິນໂຕນີ້ແມ່ນເຮົາໄປເອົາທາງອີເມວ, ເຂົາເຈົ້າຈະສົ່ງເຂົ້າທາງອີເມວເນາະ. ດຽວເຮົາໄປເບິ່ງໃນອີເມວຂອງເຮົາເລີຍ. ນີ້ເນາະ ເລກພິນທີ່ເຂົາເຈົ້າສົ່ງມາທາງອີເມວ ກໍຄືຈະຢູ່ໃນນີ້ເລີຍ. ເຮົາສາມາດມາກັອບປີ້ເອົາຢູ່ນີ້ ແລ້ວໄປໃສ່ໃນຊ່ອງໂຕທີ່ເຂົາເຈົ້າໃຫ້ໃສ່ໄດ້ເລີຍເນາະ. ຫຼັງຈາກກັອບປີ້ມາແລ້ວກໍມາພິມໃສ່ເລີຍ. ຫຼັງຈາກພິມໃສ່ໄດ້ແລ້ວກໍກົດຄອນທິນິວໄດ້ເລີຍ. ໂອເຄ ຫຼັງຈາກທີ່ເຮົາກົດໃສ່ພິນແລ້ວກໍກົດຄອນທິນິວມາແລ້ວເນາະ ມັນຈະເດ້ງມາທີ່ໜ້ານີ້ ກໍຄືໃຫ້ເຮົາມາຕອບແບບສອບຖາມກ່ອນເນາະ. ນີ້ມັນຈະມີເປັນແບບສອບຖາມ ເຂົາເຈົ້າຈະຖາມກ່ຽວກັບຂໍ້ມູນທາງດ້ານການເງິນຂອງເຮົາໜ້ອຍໜຶ່ງ, ເຮົາສາມາດຕອບໄດ້ເລີຍເນາະ. ໂອເຄ ຫຼັງຈາກທີ່ເຮົາຕອບແບບສອບຖາມແລ້ວທັງໝົດແລ້ວເນາະ ກໍໃຫ້ເຮົາມາກົດຄອນທິນິວຢູ່ນີ້ເລີຍ ແລ້ວມັນຈະໄປຂັ້ນຕອນຕໍ່ໄປເນາະ. ຫຼັງຈາກທີ່ເຮົາກົດຄອນທິນິວມາແລ້ວ ມັນກໍຈະມາທີ່ໜ້ານີ້ເນາະ ໃຫ້ເຮົາມາເລືອກວ່າເຮົາຈະເທຣດແບບໃດ ຊອດເທີມ ຫຼືວ່າລອງເທີມເນາະ. ເລືອກຢູ່ນີ້ແລ້ວກໍກົດໄດ້ເລີຍ. ຫຼັງຈາກນັ້ນເນາະ ມັນຈະໃຫ້ເຮົາຕອບແບບສອບຖາມອີກບາດໜຶ່ງ ກໍຄືມາເລືອກວ່າເຮົາຈະເທຣດໃນແພລດຟອມໃດ ຄືເຮົາຈະເທຣດໃນ MT5 ເນາະ ເລືອກເປັນ MT5 ແລ້ວໃຫ້ເຮົາເລືອກເນາະ ເລເວີເຣຈທີ່ເຮົາຈະໃຊ້ໃນການເທຣດ ກໍຄືເລືອກເປັນ 1 ຕໍ່ 1000 ໄປເລີຍເນາະ. ອັນນີ້ແມ່ນກົດເຢສເນາະ ຕົວນີ້ໃຫ້ເຮົາເລືອກເຢສ. ຫຼັງຈາກທີ່ເຮົາຕອບແລ້ວແລ້ວ ແມ່ນໃຫ້ກົດໄປທີ່ຄອນທິນິວ. ຫຼັງຈາກກົດຄອນທິນິວມາແລ້ວເນາະ ຈະເດ້ງມາທີ່ໜ້ານີ້ ກໍຄືໃຫ້ເຮົາກົດຕິກຕາມນີ້ເບິດທຸກອັນເລີຍເນາະ ແລ້ວກົດຄອນທິນິວອີກ. ແລ້ວຂັ້ນຕອນຕໍ່ໄປເນາະ ໃຫ້ເຮົາມາກົດໃສ່ທີ່ແຖບສີເຫຼືອງທາງດ້ານເທິງນີ້ເນາະ ເພື່ອອັບໂຫຼດເອກະສານຂອງເຮົາ. ຫຼັງຈາກທີ່ເຮົາກົດເຂົ້າມາແລ້ວ ແມ່ນໃຫ້ເຮົາເລື່ອນລົງໄປທາງລຸ່ມເນາະ ມັນຈະມີບ່ອນໃຫ້ເຮົາອັບໂຫຼດເອກະສານ ກໍຄືຄຳວ່າ Verify Now ແມ່ນໃຫ້ເຮົາກົດໃສ່ຕົວນັ້ນເລີຍ. ກໍຄືໃຫ້ເຮົາອັບໂຫຼດເອກະສານເນາະ ທີ່ເຮົາຈະໃຊ້ໃນການເປີດບັນຊີ ກໍຄືຈະໃຊ້ເປັນພາສປອດ ຫຼືວ່າບັດປະຈຳໂຕເນາະ. ນີ້ ຫຼັງຈາກກົດເຂົ້າມາແລ້ວກໍກົດໄປທີ່ຄອນທິນິວເລີຍ ແລ້ວໃຫ້ເຮົາເລືອກເນາະ. ຕົວນີ້ບໍ່ແມ່ນ. ໂອເຄ ບັດນີ້ມາໃຫ້ເຮົາເລືອກເນາະ ຖ້າວ່າເຮົາບໍ່ແມ່ນຄົນເມກາ ເຮົາກໍກົດໃສ່ທາງເທິງເນາະ ປຶບ. ຫຼັງຈາກທີ່ກົດເຂົ້າມານີ້ເນາະ ເຂົາເຈົ້າຈະໃຫ້ເຮົາຕອບແບບສອບຖາມອີກເທື່ອໜຶ່ງ ກໍຄືເປັນຂໍ້ມູນ ກອກຂໍ້ມູນອີກເທື່ອໜຶ່ງເນາະ ເພື່ອຢືນຢັນຂໍ້ມູນຂອງເຮົາອີກບາດໜຶ່ງ ກໍຄືໃຫ້ເຮົາໃສ່ຄືເກົ່າເລີຍເນາະ ໃສ່ຄືເກົ່າເລີຍ ທັງວັນເດືອນປີເກີດ ແລ້ວກໍຂໍ້ມູນຕ່າງໆເນາະ ໃຫ້ເຮົາໃສ່ແບບເກົ່າເລີຍ. ເລກນຳເບີນີ້ແມ່ນຈະເປັນເລກເຮືອນເນາະ ໃຫ້ເຮົາໃສ່ໄປເລີຍສາມຕົວເລກ ຖ້າວ່າເຮົາບໍ່ຈື່. ບາດນີ້ມາຂຽນແອັດເດຣສລາຍໜຶ່ງກໍຄືເກົ່າເນາະ ໃສ່ເປັນຊື່ບ້ານຄືເກົ່າຕົວນີ້. ເນາະ. Address line 2 ນີ້ແມ່ນເຮົາບໍ່ໃສ່ກໍໄດ້ເນາະ, ມາທີ່ City ເລີຍ ກໍຄືໃສ່ເປັນເມືອງທີ່ເຮົາຢູ່ເນາະ, ເຮົາຢູ່ເມືອງໃດແມ່ນໃສ່ເປັນເມືອງນັ້ນ. ບາດນີ້ State ນີ້ແມ່ນໃສ່ເປັນແຂວງເນາະ, ຖ້າວ່າເຮົາຢູ່ແຂວງໃດເຮົາກໍໃສ່ແຂວງນັ້ນ. ນີ້ເນາະ ເຮົາກອກຂໍ້ມູນໄປເບິດແລ້ວ ກໍໃຫ້ເຮົາມາກົດທີ່ຄຳວ່າ Continue ເລີຍ. ບາດນີ້ມາໜ້ານີ້ເນາະ, ຫຼັງຈາກນັ້ນແມ່ນມັນຈະໃຫ້ເຮົາອັບໂຫຼດເອກະສານທີ່ເຮົາຈະໃຊ້ໃນການສະໝັກເນາະ, ໃຫ້ເຮົາເລືອກເລີຍວ່າເຮົາຈະອັບໂຫຼດໂຕໃດ. ຖ້າວ່າຈະໃຊ້ເປັນບັດປະຈຳໂຕກໍກົດທີ່ ID card ເນາະ, ຖ້າວ່າຈະໃຊ້ເປັນພາສປອດກໍໃຊ້ເປັນພາສປອດເນາະ. ໂອເຄ ແລ້ວກໍມາສະແກນ ຫຼືວ່າອັບໂຫຼດຮູບຖ່າຍທີ່ເຮົາຖ່າຍໄວ້ໄດ້ເລີຍເນາະ ໄປເນາະ. ຫຼັງຈາກທີ່ເຮົາອັບໂຫຼດແລ້ວເນາະ ກໍຖືວ່າການສະໝັກແມ່ນຮຽບຮ້ອຍເນາະ, ມີແຕ່ຖ້າໃຫ້ທາງໂບຣກເກີເຂົາເຈົ້າກວດສອບຂໍ້ມູນຂອງເຮົາ ຈະໃຊ້ເວລາຢູ່ໜ້ອຍໜຶ່ງເນາະ. ໂອເຄ ຫຼັງຈາກທີ່ເຮົາອັບໂຫຼດເອກະສານໄປແລ້ວເນາະ, ໂບຣກເກີອະນຸມັດໃຫ້ເຮົາແລ້ວ, ເຮົາສາມາດເຂົ້າມາທີ່ໜ້າເວັບໄຊ ແລ້ວມາເພີ່ມບັນຊີໄດ້ຢູ່ບໍລິເວນນີ້ເລີຍ. ອັນນີ້ກໍຄືຈະເປັນການເພີ່ມບັນຊີເທຣດເນາະ, ຄືເຮົາຈະເພີ່ມບັນຊີຢູ່ນີ້ ແລ້ວເຮົາຈຶ່ງເອົາໄປລັອກອິນກັບແອັບ MT5. ເຊິ່ງເຂົ້າມາໜ້າແລກເນາະ ໃຫ້ເຮົາມາເລືອກປະເພດບັນຊີກ່ອນ ກໍຄືເລືອກເປັນ Standard ເນາະ. ຫຼັງຈາກນັ້ນເລືອກເປັນ Leverage, ຖ້າວ່າໃຜຢາກໄດ້ Leverage ຕ່ຳກໍສາມາດເລືອກຕ່ຳໄດ້ເລີຍເນາະ, ແຕ່ວ່າໂຕຈະໃຊ້ເປັນ 1 ຕໍ່ 1000. ຫຼັງຈາກເລືອກປະເພດບັນຊີ ເລືອກ Leverage ໄດ້ແລ້ວ ກົດທີ່ Continue ເນາະ. ຫຼັງຈາກກົດທີ່ Continue ແລ້ວກະຄືມັນຈະໂຊລາຍລະອຽດໃຫ້ເຮົາອີກບາດໜຶ່ງເນາະ, ກະກົດອີກບາດໜຶ່ງ ປຶບ ໂອເຄ ຫຼັງຈາກທີ່ເຮົາເປີດບັນຊີໄດ້ແລ້ວເນາະ, ເຂົາເຈົ້າກໍຈະໃຫ້ເປັນເລກລັອກອິນ ແລະ ພາສເວີດມາ, ຄືເຮົາສາມາດເອົາເລກລັອກອິນໂຕນີ້ ແລະ ພາສເວີດນີ້ເນາະ ໄປລັອກອິນກັບແອັບ MT5 ໄດ້ເລີຍເນາະ. ບັດນີ້ກໍຖືວ່າເສັດສິ້ນເນາະ. ຫຼັງຈາກນັ້ນແມ່ນ ຖ້າວ່າເຮົາຢາກຝາກເງິນເນາະ ກໍສາມາດມາຝາກໄດ້ທີ່ບໍລິເວນນີ້ເລີຍເນາະ, ກົດເຂົ້າມາທີ່ປຸ່ມສາມຂີດ ແລ້ວກົດມາທີ່ Fund ເນາະ, ມັນຈະມີເປັນເມນູ Deposit ແລ້ວກະ Withdraw. ແຕ່ວ່າໃນການຖອນເນາະ ຄືເຮົາຫາກະສະໝັກໃໝ່ ແມ່ນເຮົາຍັງບໍ່ທັນອັບໂຫຼດປຶ້ມບັນຊີທະນາຄານເທື່ອ, ໃຫ້ເຮົາມາອັບໂຫຼດປຶ້ມບັນຊີທະນາຄານຢູ່ທີ່ບໍລິເວນນີ້ເນາະ, ກໍຄືມາທີ່ Payment Detail ນີ້. ປຶບ ນີ້ມັນຈະມີໃຫ້ເຮົາອັບໂຫຼດເນາະ, ກໍຄືເລືອກເລີຍວ່າເຮົາຈະອັບໂຫຼດໂຕໃດ, ເລືອກເປັນ Bank Detail ບໍ ຖ້າວ່າເຮົາຈະຖອນຜ່ານທະນາຄານເນາະ. ນີ້ເຂົ້າມາກໍຈະມີການໃຫ້ໃສ່ຊື່ທະນາຄານ, ໃສ່ຊື່ບັນຊີ ແລ້ວກະເລກບັນຊີ. ອັນນີ້ບ່ອນທີ່ໃຫ້ອັບໂຫຼດຮູບນີ້ແມ່ນໃຫ້ເຮົາອັບໂຫຼດຮູບໜ້າປຶ້ມບັນຊີທະນາຄານເນາະ. ໂອເຄ ສຳລັບຄລິບນີ້ກໍຈະປະມານນີ້ເນາະ.